ຮຽບຮ້ອຍເນາະ ຈຸດເກົ່າຈຸດເດີມ. ມາລົງນີ້ແຫຼະ ໃກ້ໆກັບຫ້ອງການບ້ານນີ້ແຫຼະ ບາງເທື່ອໄດ້ປູກຫົວສີໄຄ ພໍໄດ້ມີປະໂຫຍດເດ້ ເດ້ ຫົວສີໄຄກໍມີ. ໂອ້ ຫົວສີໄຄເຄື່ອງພຸ້ນເດ້ຫັ້ນນະ ຕົວນີ້ນະ ກົກມັນສີແດງໆ. ຈຸດເກົ່າຈຸດເດີມ ເປັນຊາຍໆ ສ່ວນຫຼາຍເປັນດິນຊາຍເນາະ ຊາຍຕົມປະມານນັ້ນແຫຼະ. ສອງຄົນກໍພໍດີແຫຼະ ເອົາລົງລົດ. ກະສືບຕໍ່ຈາກວັນເສົາທີ່ແລ້ວພີ່ນ້ອງ ວັນເສົາກ່ອນພຸ້ນ ເສົາທີ 2 ເສົາທີ 3 ຜ່ານມານະ ກະສືບຕໍ່ອີກການພັດທະນາກ່ຽວກັບຖະໜົນຫົນທາງຢູ່ໃນຂອບເຂດບ້ານຜາງ່ອນເຮົາ. ເພາະວ່າບາອາທິດທີ່ແລ້ວເນາະ ມາອາທິດຊຸດນີ້ ກະເປັນການອອກແຮງງານລວມພີ່ນ້ອງເອີຍ ພັດທະນາໃນຂອບເຂດບ້ານຜາງ່ອນເຮົານີ້ແຫຼະ. ລັກສະນະເກົ່າກໍຄືມາສ່ວນດິນ ສ່ວນຂ້າພະເຈົ້າກະມີໜ້າທີ່ເອົາລົດມາເກັບ ເປັນ ເພິ່ນຮ້ອງຂໍຈາກທ່ານນາຍບ້ານເນາະ ເອົາລົດກະບະມາແກ່ເອົາເສດດິນທີ່ວ່າສະມາຊິກໜ່ວຍເຮົາສ່ວນໃສ່ເປົາແລ້ວ ເຮົາກະໄດ້ມາໄລ່ເກັບແບບນີ້ນະ ເພື່ອຊ່ວຍເຫຼືອທາງການຈັດຕັ້ງບ້ານເພິ່ນອີກເທື່ອໜຶ່ງເນາະ ເພາະວ່າທາງບ້ານເພິ່ນບໍ່ມີລົດກະບະ ແຕ່ວ່າເຮົາມີລົດກະບະເອົາມາໃສ່ ເພື່ອທຳຄວາມສະອາດ ຮ່ວມດ້ວຍຊ່ວຍກັນລະພີ່ນ້ອງເອີຍ. ກະເພິ່ນກໍຊົດເຊີຍຄ່ານ້ຳມັນໃຫ້ແດ່ຢູ່ດອກ ບໍ່ຫຼາຍ ເລັກໆນ້ອຍໆ ກໍພໍໄດ້ເຮັດໄດ້ຢູ່ໄປນຳເພິ່ນຫັ້ນລະຫວາ ເພິ່ນພາເຮັດເນາະພີ່ນ້ອງເອີຍ. ມາເບິ່ງຂັ້ນຕອນການອະນາໄມຂອງປະຊາຊົນບ້ານເຮົາອີກເທື່ອໜຶ່ງ. ຈຸດນີ້ກໍທາງດ້ານໜ້າຫ້ອງການບ້ານທາງ່ອນພີ່ນ້ອງ ຫ້ອງການບ້ານທາງ່ອນເຮົາກໍຢູ່ພຸ້ນເຂົ້າໄປໃນຫັ້ນແຫຼະ ຈຸດເປັນທາງໂຄ້ງ. ສືບຕໍ່ຈາກທິດແລ້ວ ຄືທິດແລ້ວນີ້ພຸ້ນເນາະ ເຮົາເຮັດຂຶ້ນໄປທາງເສັ້ນເທິງເນາະ ຂຶ້ນໄປເສັ້ນຫາໂຮງໝໍ. ອາທິດກ່ອນ ສອງສາມທິດກ່ອນຫັ້ນແລ້ວ ເຮົາມາບາ 2 ອາທິດບໍ່ໄດ້ມາເຮັດ ມາມື້ນີ້ກໍເລີຍມາສືບຕໍ່ຈາກຈຸດນີ້ລົງໄປຫາເຂດຊາຍແດນບ້ານທ່າສະຫວ່າງພຸ້ນ ທາງດ້ານໜ້າພຸ້ນເນາະ. ຈາກຈຸດນີ້ລົງໄປຮອດຊາຍແດນບ້ານທ່າສະຫວ່າງ ສືບຕໍ່ຈາກນັ້ນແລ້ວ ເພາະວ່າຊຸດແລ້ວນີ້ເຮັດບໍ່ແລ້ວ ມັນສວຍ ມັນແຮງງານເຮົາກະໜ້ອຍແດ່ຫັ້ນນະ ເພາະວ່າຫຼາຍຄົນກະມີວຽກໄປເນາະ ສະເພາະວັນເສົາ ບໍ່ແມ່ນຊິມາເຮັດແຕ່ໜ້າທີ່ດຽວແບບນີ້ນະ ກະເລີຍເຮັດອາທິດລະເຄິ່ງວ່າຊັ້ນໄປ. ແຕ່ອາທິດນີ້ຄິດວ່າໜ້າຈະສຳເລັດພຸ້ນແຫຼະ ຮອດຊາຍແດນບ້ານທ່າສະຫວ່າງ ເຂດທາງ່ອນເຮົາ ເປັນເສັ້ນທາງໝາຍເລກ 10 ພີ່ນ້ອງ. ໄປທາງໜ້າບ້ານໜ້າ ທາງດ້ານໜ້າພຸ້ນກະພຸ້ນແຫຼະ ໄປຂົວຂ້າມນ້ຳງື່ມເຂດທ່າສະຫວ່າງບ້ານທາງ່ອນເຮົາ ບ້ານທ່າສະຫວ່າງເຂດທາງ່ອນເຮົານີ້ແຫຼະ. ລັກສະນະກະແບບດັ່ງແບບເກົ່າແຫຼະພີ່ນ້ອງ ສ່ວນດິນ ສ່ວນຫຼາຍຈະເປັນເສດດິນ ເສດຊາຍ ກະຊ່ວງນີ້ມັນກໍເປັນລະດູຝົນ ອາດຈະມີຫຍ້າແດ່ປະມານນີ້ແຫຼະ. ສະມາຊິກພາຍໃນບ້ານເຮົາກະຮູ້ສຶກວ່າຈະບໍ່ປານໃດມື້ນີ້ນະ ປະມານ 10 ປາຍ ຫຼື 20 ນີ້ບໍ ປະມານນັ້ນແຫຼະ. ກະບາງຄົນກໍອາດຍັງບໍ່ທັນໄດ້ອອກມາກໍມີ ປະມານນັ້ນນະ ເພາະວ່າມັນຍັງເຊົ້າຢູ່ເດ້. ຕອນນີ້ກໍພໍດີ 7 ໂມງແລ້ວໃນເວລາເນາະ 7 ໂມງ ກໍເປັນວັນເສົາ ທີມງານເຮົາຈະວ່າວັນເສົາແດງ. ອັນນີ້ກໍຮອງນາຍບ້ານ ຫົວໜ້າຄຳສອນຮອງນາຍບ້ານເພິ່ນກໍມາຮັກສາຄວາມປອດໄພ ໃຫ້ສັນຍານກັບລົດລາ ຖືທຸງໄວ້ປະມານນີ້ ປະມານນີ້ແຫຼະ ຮັກສາຄວາມປອດໄພໄປນຳ. ທາງດ້ານບົນເຮົາກໍແມ່ນຕະຫຼາດ ຕະຫຼາດບ້ານທາງ່ອນພີ່ນ້ອງ. ສ່ວນເຮົາກະມີແຕ່ວ່າລໍໃຫ້ເພິ່ນເອົາໃສ່ເປົາ ເພິ່ນຈະໃສ່ເປົາໄວ້ ແລ້ວເຮົາກໍຈັ່ງເອົາລົດມາໄລ່ເກັບອີກເທື່ອໜຶ່ງ. ຕອນນີ້ກຳລັງເລີ່ມສ່ວນວ່າຊັ້ນເຖາະໄປ ບໍ່ທັນໄດ້ຫຼາຍ ລໍຈັງຫວະໃຫ້ເພິ່ນໄດ້ຫຼາຍໆສາກ່ອນ ແລ້ວຈັ່ງເອົາລົດມາແລ່ນຍາວບາດດຽວເລີຍ ປະມານນັ້ນນະ. ສ່ວນຫຼາຍນີ້ກະຈະເປັນຊາຍແດ່ ແຕ່ວ່າຈຸດທີ່ວ່າຊິບໍ່ລົງຄືຈຸດນີ້ ຈຸດເດີມ ຈະມີປ້າຍຈຸດນີ້ແຫຼະ ແດນສະຫວັນນ້ຳງື່ມຣີສອດ ຢູ່ກ້ອງປ້າຍມັນເປັນຫຼຸບພໍດີເລີຍ. ເພິ່ນກໍຕ້ອງການດິນມາໃສ່ແດ່ ບາງເທື່ອອາດຈະລົງຈຸດເກົ່ານີ້ແຫຼະ ເພື່ອໃຫ້ມັນສູງ ພໍໄດ້ປູກຫົວສີໄຄໄປນຳ ຢູ່ໃກ້ໆກັບຫ້ອງການບ້ານເດ້. ໂອ້ ອັນນີ້ກໍຮອງນາຍບ້ານອອນຕາ ສະມາຊິກຂອງ ເປັນທັງຫົວໜ້າສະຫະພັນແມ່ຍິງແດ່ ອັນນີ້ຮອງນາຍບ້ານນະ ນຳພາສະມາຊິກໜ່ວຍ ຈັບເປົາໃຫ້. ອັນນີ້ກໍອາຈານ ມສ ທ່າງ່ອນ ອາຈານຄຳແດງ ອາຈານສອນ. ອູ້ນ ດຽວໄປເບິ່ງທາງດ້ານລຸ່ມ ຮູ້ສຶກວ່າຈະເຫັນທາງສະຫະພັນແມ່ຍິງຮັກສາໃຫ້ສັນຍານຂອງລົດ ຖືທຸງສີແດງ ພຸ້ນ ເວີນໆຢູ່ພຸ້ນ. ທີມງານ ປກສ ຈັນເພັງ ທີມງານ ປກສ ໃສ່ເສື້ອເປັນສັນຍະລັກເລີຍແມ່ນບໍ່? ເພື່ອໃຫ້ລົດເຫັນໄດ້ງ່າຍເນາະ ເລື່ອມໆຈັ່ງຊີ້ນະ. ມາຊຸດນີ້ຮູ້ສຶກວ່າຫຍ້າຈະຫຼາຍເນາະອ້າຍເນາະ ເພາະວ່າມັນເປັນຊ່ວງລະດູຝົນແດ່ຫັ້ນນະ. ມັນກະຝົນຕົກມາ ໂອ້ ຫຍ້າແຮງຂຶ້ນດີແລ້ວນີ້. ສະມາຊິກໃນບ້ານເຮົານີ້ ໂອ້ ຜູ້ມີສວນມີອັນນີ້ກໍຕັກໄປນຳ. ເອົາ ຕ້ອງໄດ້ກອງໄວ້ສາກ່ອນ. ສ່ວນຈຸດນີ້ກະທາງໄປວັດປ່າສາມັກຄີ ບ້ານນາງ່ອນເຮົານີ້ແຫຼະ ວັດປ່າສາມັກຄີທຳ ຢູ່ໃກ້ໆກັບທາງເຂົ້າທະນາຄານພົງສະຫວັນ ສາຂາຍ່ອຍ ຢູ່ເຂດບ້ານທ່າງ່ອນ. ທີມງານຂອງສະຫະພັນແມ່ຍິງມາໂບກທຸງໄວ້ ໃຫ້ສັນຍານລົດໄປນຳຢູ່ທາງດ້ານນີ້. ໂອ້ ໄດ້ຕຽມນ້ຳມາໄວ້ພ້ອມເລີຍຫວາ. ໂອ້ ທາງຮ້ານເພິ່ນຊຸກຍູ້ແມ່ນບໍ່? ຮ້ານໃດ? ເດ້ ຮ້ານນາບຸນທະວີ. ຂາຍເຄື່ອງ ນີ້ຫວາ ທົ່ວໄປ. ຮ້ານນາງອັນແນ່ນີ້ຫວາ. ແມ່ນ ເຄື່ອງທະເລແຊ່ແຂງ ແລະ ເຄື່ອງຂາຍຍ່ອຍທົ່ວໄປ. ເພິ່ນກໍຊຸກຍູ້ມາເປັນ ມີແຕ່ນ້ຳອັນແພັກດຽວ. ແມ່ນ ນ້ຳ ຕໍ່ໄປກໍຊິມີຢູ່. ຕໍ່ໄປກໍຊິມີຢູ່. ກໍປະມານນີ້ເນາະ ແຕ່ລະຮ້ານເພິ່ນກໍຈະຊ່ວຍເປັນນ້ຳດື່ມ ຫຼືວ່າເປັນ M100 ແບບນີ້ນະ. ເວລາເຮົາຜ່ານແຕ່ລະຮ້ານເພິ່ນກໍຊ່ວຍຊຸກຍູ້ຢູ່ປະມານນັ້ນ. ໂອ້ ອາຈານມາຫຼາຍຢູ່ເດ້ມື້ນີ້ນະ. ກໍລັກສະນະນີ້ແຫຼະພີ່ນ້ອງເອີຍ ຂ້າພະເຈົ້າເອງກໍມາເປັນເຂີຍຢູ່ລາວເນາະ ເພິ່ນກໍພາເຮັດອັນໃດກໍໄດ້ເຮັດນຳເພິ່ນ ກໍບໍ່ເຄີຍຂາດຕົກບົກຜ່ອງເດ້ ຂ້າພະເຈົ້າເອງກໍໄດ້. ຖ້າວ່າມີການພັດທະນາລວມ ຫຼືວ່າປະກອບສ່ວນໃດໜຶ່ງນີ້ກໍບໍ່ຂາດວ່າຊັ້ນຕໍ່ໄປ. ບໍ່ວ່າຈະການລະດົມເກັບເງິນ ຊ່ວຍເຫຼືອອັນນີ້ອັນນັ້ນຕ່າງໆ ພາຍໃນຄອບຄົວ ກໍສ່ຳເປັນໜຶ່ງດຽວແຫຼະພີ່ນ້ອງເອີຍ. ຂ້າພະເຈົ້າກໍສ່ຳຄົນພື້ນຖານແທ້ໆແຫຼະ ກໍຖືວ່າແລ້ວກໍໄດ້ 20-30 ປີຜ່ານມາ ນັບຕັ້ງແຕ່ມື້ເຂົ້າມາຢູ່ເຂດທ່າງ່ອນ ກໍໄດ້ຮ່ວມເປັນ ຊ່ວຍເຫຼືອກັບບ້ານຂອງເພິ່ນເນາະ ທຸກສິ່ງທຸກຢ່າງຈະບໍ່ນັ້ນ ເພິ່ນກະໄວ້ເນື້ອເຊື່ອໃຈ ແລ້ວກະມອບຕຳແໜ່ງໃຫ້ເປັນສະມາຊິກປ້ອງກັນເນາະ ພາຍໃນບ້ານເຮົາ. ຂ້າພະເຈົ້າກໍເປັນອີກຜູ້ໜຶ່ງຈະມາເປັນສະມາຊິກປ້ອງກັນພາຍໃນບ້ານ. ອາດຈະບໍ່ແໜ້ນໜາປານໃດ. ໂອ້ ມື້ນີ້ເຫັນຄົນຫຼໍ່ມາຊ່ອຍວຽກໄວ້ມື້ນີ້. ກະຫ້າງຮ້ານເພິ່ນກະຢູ່ໃກ້ໆ ໃນ ມັນກະບໍ່ແນ່ນອນດອກພີ່ນ້ອງເອີຍ. ບາງເທື່ອທ່ານໃດທີ່ວ່າເພິ່ນບໍ່ຄາວຽກ ເພິ່ນສະດວກມາ ເພິ່ນກະມາຫັ້ນນະ. ແຕ່ວ່າແຕ່ລະເສົາແຕ່ລະອາທິດມັນກະບໍ່ແນ່ນອນຄືກັນເນາະ ກໍບໍ່ວ່າກັນ. ບາງເທື່ອກະທ່ານໃດທີ່ວ່າເພິ່ນມີຄວາມຈຳເປັນຕ້ອງໄດ້ໄປທາງອື່ນນີ້ ກະເພິ່ນກະໃຫ້ລູກຫຼານມາແບບນີ້ກໍມີ ປະມານນັ້ນ. ສະມາຊິກຂອງໜ່ວຍເຮົາກໍມາເພີ່ມອີກເລີຍ ສອງ. ການອອກແຮງງານລັກສະນະນີ້ສ່ວນຫຼາຍກໍຈະເປັນສະເພາະວັນເສົາເດ້ພີ່ນ້ອງ, ສະເພາະວັນເສົາຂອງແຕ່ລະເດືອນ ກໍຂຶ້ນຢູ່ກັບວ່າເດືອນໃດເປິເປື້ອນຫຼາຍ ເພິ່ນກໍຈະເຊີນຊວນໃຫ້ພໍ່ແມ່ປະຊາຊົນຫັ້ນແຫຼະ ກໍລະດົມກັນມາອະນາໄມ ຮັກສາຄວາມສະອາດພາຍໃນຂອບເຂດບ້ານໃຜລາວຫັ້ນນະ. ເຮັດລັກສະນະນີ້ກໍບໍ່ແມ່ນຈະມີແຕ່ສະເພາະບ້ານເຮົາພີ່ນ້ອງ, ກໍມີຫຼາຍໆໝູ່ບ້ານເພິ່ນເຮັດລັກສະນະດຽວກັນເນາະ, ຕ້ອງໄດ້ກຸ້ມຕົນເອງວ່າຊັ້ນເຖາະໄປ, ຊ່ວຍເຫຼືອຂໍກຳລັງແຮງງານກັບປະຊາຊົນ ແຕ່ລະຂອບເຂດບ້ານໃຜບ້ານລາວຫັ້ນນະ. ຢູ່ປະມານນີ້ແຫຼະ ກໍຫຼາຍ ແຕ່ລະບ້ານແຕ່ລະເມືອງກໍຄິດວ່າໜ້າຈະເຮັດລັກສະນະດຽວກັນ, ນອກເສຍຈາກວ່າພາຍໃນຕົວເມືອງໃຫຍ່ຫັ້ນ ເພິ່ນອາດຈະມີລົດທີ່ ທີ່ວ່າທາງເທດສະບານເພິ່ນເຮັດເນາະ ໃຊ້ກົນຈັກຫັ້ນນະ. ແຕ່ວ່າເຂດນອກຊານເມືອງແບບບ້ານເຮົານີ້ກະ ສ່ວນຫຼາຍກໍຈະເປັນປະມານນີ້ນະ ໃຊ້ແຮງງານຂອງປະຊາຊົນຄົນຊ່ວຍ. ກຳລັງໄລ່ເກັບພີ່ນ້ອງ ດຽວໃຫ້ອ້າຍນ້ອງເຮົາເອົາຂຶ້ນໃສ່. ຢູ່ທາງຫຼັງສາມ ຢູ່ທາງຫຼັງມີສອງ ແລ້ວກໍຢູ່ທາງກະບະຜູ້ໜຶ່ງ. ມັນໜັກເດ້ເນາະ ມັນເປັນຫີນ ເປັນດິນ ເປັນຊາຍຫັ້ນນະ ມັນກໍເລີຍໜັກໜ້ອຍໜຶ່ງ. ຮູ້ສຶກວ່າເພິ່ນຈະໃສ່ເປົາບໍ່ທັນ ດຽວຕ້ອງໄດ້ລໍເພິ່ນແປັບໜຶ່ງ. ກໍຈະໄລ່ເກັບປະມານນີ້ແຫຼະ ໄປເລື້ອຍໆ. ໂອ້ ມີຝົນຝອຍ ກໍດີຈັ່ງໜຶ່ງຢູ່ພີ່ນ້ອງເອີຍ ມັນບໍ່ຮ້ອນເນາະ ກໍມີຝົນຝອຍນະ. ແຕ່ວ່າຫາກຄັນລົງເມັດໃຫຍ່ນີ້ກໍຢາກຫຍຸ້ງຄືກັນໄດ໋. ລອຍໄປ ລອຍໄປແລ້ວເດ້. ເຮົາຕ້ອງແລ່ນກັບຄືນ ໄປເອົາລົງສາກ່ອນ ໃຫ້ເພິ່ນໃສ່ເປົາຖ້າຢູ່ທາງຈຸດນີ້. ໂອ້ ບັນຍາກາດດີພີ່ນ້ອງ ຝົນຊາ ຝົນຕົກລິນ ຝົນລິນໆນີ້ນະ. ເອົາ ໄດ້ແລ້ວ ດຽວຈັ່ງເອົາສ່ວນເຄຍເອົາຕື່ມ. ນີ້ ຫຼັງຈາກສຳເລັດແລ້ວເນາະ ທຳຄວາມສະອາດ ກໍຈະເຫຼືອຢູ່ປະມານນີ້ພີ່ນ້ອງເອີຍ. ຍັງກະບໍ່ລ່ອນດີປານໃດ ແຕ່ວ່າກໍຍັງໄຄກວ່າບໍ່ໄດ້ເຮັດເນາະ. ຍັງເຫຼືອເປັນເສດຊາຍໜ້ອຍໜຶ່ງ ດຽວຝົນຕົກມາກໍອາໄສວ່ານ້ຳຝົນນີ້ສະລ້າງໄປນຳປະມານນັ້ນນະ. ສອງຟາກຂ້າງເລີຍ. ໂອ້ ຈຸດນີ້ເພິ່ນມີຮ້ານຂາຍເຂົ້າປຽກຂາຍເຝີຍາມມື້ເຊົ້າເດ້. ຢູ່ປະມານນີ້ແຫຼະ. ກໍຍັງໄຄກວ່າບໍ່ເຮັດອັນໃດເລີຍເນາະພີ່ນ້ອງເອີຍ. ເປັນການນຳຂອງທ່ານນາຍບ້ານ ທ່ານນາຍບ້ານ ທ່ານກອງມະນີ ພັນດານຸວົງ ນາຍບ້ານບ້ານທ່າງ່ອນ ບັນຊາການຢູ່ຫ້ອງການພຸ້ນແຫຼະ ນາຍບ້ານໃຫຍ່. ໂອ້ ທີມງານເຮົາຍັງຢູ່ລຸ່ມພຸ້ນເລີຍ ໃກ້ຊິຮອດຊາຍແດນແລ້ວພີ່ນ້ອງເອີຍ. ເຂດທ່າສະຫວ່າງ ໃກ້ຈະຮອດແລ້ວ ຄິດວ່າໜ້າຈະສຳເລັດພາຍໃນມື້ນີ້ແຫຼະ ສຳລັບເສັ້ນທາງໝາຍເລກ 10 ເຂດບ້ານທ່າງ່ອນເຮົາ. ດຽວມາແວ່ຫ້ອງການແປັບໜຶ່ງ ໄປເບິ່ງຈຳນວນຜູ້ຄົນທີ່ວ່າລົງທະບຽນກ່ອນ ວ່າທາງໃດແທ້. ຫຼຽວເບິ່ງຄືວ່າໜ້ອຍໆຊັ້ນດອກ. ເດ້ ສາມ ໂອ້ ຂ້າພະເຈົ້າມາຕາມຫຼັງໝູ່ຕົວນີ້ 29 ວີຢູ່ທີ່ 29 ຫາກໍລົງທະບຽນໄປມື້ກີ້ນີ້ເອງ. ຫຼຽວເບິ່ງໜ້ອຍໆ ມື້ກີ້ນີ້ 20 ປາຍ ເກືອບ 30 ຄົນ. ນີ້ ນາຍໃຫຍ່ກອງບັນຊາການ ຫົວໜ້ານາຍບ້ານ ພີ່ນ້ອງເອີຍ ທ່ານກອງມະນີ. ບໍ່ມີໃຜຢູ່ຫ້ອງການເດ້ ປ່ອຍໃຫ້ເລຂາຮອງໄປ ຄຳສອນກັບອ່ອນຕາ. ບໍ່ມີຜູ້ໃດເຝົ້າຫ້ອງການ ເພິ່ນກໍໃຊ້ໃຫ້ນາຍໃຫຍ່ແຫຼະເຝົ້າຫ້ອງການ. ເອົາ ດຽວເອົາໄວ້ຕິດຕາມໃນເດືອນຕໍ່ໄປ ວ່າມື້ໃດເພິ່ນຈະມີແຜນການອະນາໄມອີກ ພີ່ນ້ອງເອີຍ. ສຳລັບຄລິບວິດີໂອນີ້ກໍຈົບພຽງສ່ຳນີ້. ຂໍບອກຂອບໃຈທຸກທ່ານໃນການຕິດຕາມ ແລະ ຮັບຊົມວຽກລວມບ້ານ ພີ່ນ້ອງເອີຍ. ວຽກລວມ ວຽກພັດທະນາບ້ານເຮົາ ກະຂອບເຂດບ້ານທ່າງ່ອນເຮົາ ພີ່ນ້ອງເອີຍ ມາເລົ່າສູ່ກັນຟັງປະມານນີ້ແຫຼະ. ສຳລັບຄລິບນີ້ກໍຂອບໃຈ ສະບາຍດີ.